ໃນຕອນເຊົ້າຂອງວັນທີ 12 ມິຖຸນາ 2019 ສູນຝຶກອົບຮົມຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໄດ້ຈັດກອງປະຊຸມປຶກສາຫາລືຄົ້ນຄວ້າກ່ຽວກັບຫົວຂໍ້ຝຶກອົບຮົມ ເພື່ອການກະກຽມສ້າງຫຼັກສູດກໍ່ສ້າງ ແລະ ບຳລຸງພະນັກງານຂອງຂະແໜງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໂດຍການເປັນປະທານຂອງທ່ານ ໄຊຍະເວດ ວິໄຊ ຄະນະປະຈຳພັກ ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ຫົວໜ້າກົມຈັດຕັ້ງພະນັກງານ ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ທ່ານ ຫົງທອງ ພູນສະຫວັດ ຫົວໜ້າສູນຝຶກອົບຮົມຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ມີຕາງໜ້າຫ້ອງການ, ກົມ, ສະຖາບັນ, ສູນ, ກອງ, ບັນດາທ່ານປະລິນຍາເອກໃນກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ແລະ ວິທະຍາໄລເຕັກນິກສະພະວິຊາ ລວມທັງໝົດ 60 ກວ່າທ່ານເຂົ້າຮ່ວມ. ກອງປະຊຸມປຶກສາຫາລືຄົ້ນຄວ້າກ່ຽວກັບຫົວຂໍ້ຝຶກອົບຮົມ ເພື່ອກະກຽມສ້າງຫຼັກສູດກໍ່ສ້າງ ແລະ ບຳລຸງພະນັກງານໄລຍະສັ້ນ 3 ເຖິງ 15 ວັນ ແມ່ນຈັດຕັ້ງປະຕິບັດໄປຕາມຍຸດທະສາດການພັດທະນາ ແລະ ຄຸ້ມຄອງພະນັກງານລັດຖະກອນຂອງຂະແໜງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ຮອດປີ 2025 ແລະ ວິໄສທັດຮອດ 2030. ຈຸດປະສົງເພື່ອການພັດທະນາພະນັກງານລັດຖະກອນໃຫ້ມີຄວາມເຂັ້ມແຂງ, ມີຄວາມຮູ້, ຄວາມສາມາດ, ມີຈັນຍາບັນໃນການຮັບໃຊ້ໜ້າທີ່ການເມືອງຂອງຕົນ ແລະ ສົມຄູ່ກັບຕຳແໜ່ງງານ, ພ້ອມທັງສ້າງພະນັກງານລັດຖະກອນໃຫ້ມີຄວາມໜັກແໜ້ນທາງດ້ານການເມືອງແນວຄິດ, ມີຄວາມຕື່ນຕົວ ແລະ ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ມີຄວາມເຂັ້ມແຂງທາງດ້ານວິຊາການ, ເປັນຊ່ຽວຊານ ແລະ ມີຄວາມຊຳນິຊຳນານວຽກງານວິຊາສະເພາະ ໃນການຈັດຕັ້ງພາລະບົດບາດ, ສິດ, ໜ້າທີ່ຂອງຕົນ ໃນການເປັນເສນາທິການໃຫ້ກັບລັດຖະບານ ໃນການຄຸ້ມຄອງໂດຍກົງວຽກງານທີ່ດິນ, ຊັບພະຍາກອນນ້ຳ ແລະ ສິ່ງແວດລ້ອມ, ລວມທັງວຽກງານປ່ຽນແປງດິນຟ້າອາກາດ, ອຸຕຸນິຍົມ ແລະ ອຸທົກກະສາດ. ສະນັ້ນ, ວຽກງານຝຶກອົບຮົມເປັນອີກວຽກງານໜຶ່ງທີ່ສັງຄົມຮຽກຮ້ອງຕ້ອງການ, ໂດຍສະເພາະແມ່ນຂະແໜງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ຍິ່ງມີຄວາມຕ້ອງການທີ່ສຸດ. ກອງປະຊຸມໄດ້ດຳເນີນໄປເປັນເວລາ 2 ວັນເຕັມ, ນັບແຕ່ວັນທີ 12 ເຖິງ 13 ມິຖຸນາ 2019 ຈຶ່ງສຳເລັດ. ນອນພັກຜ່ອນອົບອຸ່ນໃຈ.